ໂອ້ ບໍ່ຜ່ານເຮັດຫຍັງມື້ນີ້? ສະບາຍດີພໍ່ແມ່ພີ່ນ້ອງ ນີ້ເຮົາຊິມາຍ່າງປ່ານະພີ່ນ້ອງ ຍ່າງປ່າ. ແມ່ນ ເວລາກໍທ່ຽງແລ້ວ. ໃຊ້ປານະ ຫິວເຂົ້ານີ້ເດ້. ໂອ້ ນີ້ນະ ເອືອບເກືອແລ້ວ ໃສ່ເກືອຫຼາຍ ເຮົາເອືອບເກືອກັນເນາະ. ແມ່ນ ນີ້ກໍຍ່າງເລີຍພີ່ນ້ອງ ເອົາປີ້ງເນາະ ຍ່າງປ່າເນາະ. ແມ່ນໆ ດຽວໃຫ້ບ່າວບອຍໄປເອົາໝາກຫຸ່ງ ສາມໂຕ ສີ່ໂຕ ໂຕໃຫຍ່ ເຮົາໄປຊິກເບັດ ໄປໂຮງຢານີ້ນະພີ່ນ້ອງ. ໄດ້ມື້ກີ້ນີ້ ເອົາ ດຽວລໍມັນສຸກກ່ອນພີ່ນ້ອງ. ໂອເຄ ໄປກັນຕໍ່ ໄປເອົາໝາກຫຸ່ງພີ່ນ້ອງ. ຕອນນີ້ກໍບ່າວພັນໃຊ້ບ່າວບອຍໄປເອົາໝາກຫຸ່ງພີ່ນ້ອງເນາະ. ດຽວເຮົາຈະໃຫ້ບ່າວພັນເຜົາປີ້ງປາ ຕົ້ນໝາກຫຸ່ງທຸກຄົນ. ໂອ້ ຕົ້ນໝາກຫຸ່ງພີ່ນ້ອງ ຫາໝາກເຫຼືອງພີ່ນ້ອງເອີຍ. ນີ້ ນີ້ຕົ້ນນີ້ ນີ້ ໄດ້ໝາກໜຶ່ງນະພີ່ນ້ອງ. ບ່າວພັນຍ່າງປ່າຢູ່ເທິງ ດຽວເຮົາໄປຫາຜັກອີກ ໄປ. ຜັກອີເລີດຕຳຫຸ່ງ ໂອ້ຍ ຕາຍແດດແລ້ວທຸກຄົນ. ນີ້ ຜັກອີເລີດພີ່ນ້ອງ ນີ້ ພໍແລ້ວ ໄປ ດຽວໄປເອົາຜັກບົວລະພາຕໍ່. ເດ້ ຫອມ ເຮົາບໍ່ໄດ້ຫົດນ້ຳ ມັນຢາກຕາຍເລີຍພີ່ນ້ອງເອີຍ. ນີ້ ກິນກັບຕຳບັກຫຸ່ງນີ້ ນີ້ ໄງ ຕຳ ຜັກອີເລີດ ໝາກຫຸ່ງ ຜັກບົວລະພາ ຄົບ ໄປ ດຽວເຮົາເມືອ ຫຼັງໂຮງງານ. ບ່າວພັນຖ່າຍຢູ່ເທິງ ບ່າວພັນຖ່າຍຢູ່ຂ້າງບົນ. ດຽວເຮົາຊິມາລ້າງຜັກເນາະ ບ່າວບອຍມາແລ້ວເນາະພີ່ນ້ອງ. ດຽວລ້າງຜັກແລ້ວຊິປອກໝາກຫຸ່ງນີ້ ໄດ້ແລ້ວ. ນີ້ ນີ້ ພໍແລ້ວທຸກຄົນ ໄດ້ຫຼາຍແລ້ວ. ໂອ້ ປາໃກ້ຊິສຸກແລ້ວເດ້ພີ່ນ້ອງເນາະ. ດຽວເຮົາ ຕຳຫຸ່ງເນາະ ໃນໄລຍະ ລໍເວລາປາສຸກ ເຮົາໄປຕຳຫຸ່ງກັນເນາະ. ໂອເຄ ໄປກັນເລີຍ. ດຽວໃນການເຮົາລໍຖ້າປາເຮົາສຸກເນາະ ເຮົາຈະມາຕຳໝາກຫຸ່ງມາເລີຍ. ຕຳຫຸ່ງດຽວ ເອົາພິກລົງໄປພີ່ນ້ອງ ໃສ່ຫຼາຍແຊບຫຼາຍ ໃສ່ບໍ່ຫຼາຍມັນກໍບໍ່ແຊບພີ່ນ້ອງ. ເອົາ ປຶບ ປຶບ ບອກ ນ້ຳຕານລົງໄປພີ່ນ້ອງ ປຶບ ລົງໄປພີ່ນ້ອງ. ດຽວເຮົາ ຕຳ ທຳການຕຳເລີຍພີ່ນ້ອງ ມາ. ແຫຼະ ດຽວເຮົາຖ້າປາສຸກເນາະ. ແມ່ນ ໂອເຄ ຄົບແລ້ວ ມາພີ່ນ້ອງມາ. ບັດນີ້ເຮົາຈະທຳການຕຳຫຸ່ງເນາະ. ຕຳຫຸ່ງໃສ່ໝາກເລັ່ນເນາະ. ຕອນແລກໃສ່ໝາກເລັ່ນພີ່ນ້ອງ. ໂອ້ ກິນເຂົ້າທ່ຽງນຳກັນເດີພີ່ນ້ອງ ແຊບນຳກັນເນາະ. ແຊບໂລດເນາະ ນີ້ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ໂອ້ ຊ້ອນໜຶ່ງເລີຍ ພໍດີເລີຍພີ່ນ້ອງ. ໝາກນາວພີ່ນ້ອງ ໝາກນາວ ໝາກນາວລົງໄປ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍກໍປ່ຽວເດີພີ່ນ້ອງ. ບ່າວພັນຕຳຫຸ່ງພີ່ນ້ອງ ຜັກຄົບເລີຍເນາະ ພີ່ນ້ອງ. ອຸ້ຍ ຮ້ອນເຫຍ ຈີ່ເຕາະເລີຍຕາ. ປ່ຽວໆ ຫວານໆ ເນາະ ເຜັດໆ ຈັກໜ່ອຍ. ເອົາລົງໄປ. ຜົງຊູລົດຈັກໜ່ອຍ. ໂອ້ໂຫ ປ່ຽວປາກເນາະ. ດຽວທຳການເທ ລໍຖ້າເສີບ. ແຊບເດີພີ່ນ້ອງ ເດີພີ່ນ້ອງ. ນີ້ ກອບດູ. ບ່າວບອຍຢາກກິນປາຍ່າງເນາະ ເຮົາກໍຈັດໃຫ້ໂລດ. ນີ້ພີ່ນ້ອງ ນີ້ ເອົາ ພໍ ພໍ ໝູມີແຄບໝູເນາະ. ໂອ້ ແຄບໝູໂຫຍໜ້າເລີຍພີ່ນ້ອງ. ນີ້ແຄບໝູ.